ສະບາຍດີ ວັນນີ້ພູຊ້າງຈະມາຈັດການແຂ່ງຂັນ ອົມນ້ຳໃສ່ແກ້ວ. ຫາກຜູ້ໃດອົມນ້ຳໃສ່ແກ້ວທັງສາມອັນນີ້ເຕັມ ຜູ້ນັ້ນກໍຈະເປັນຜູ້ຊະນະເລີຍ. ຜູ້ເຂົ້າແຂ່ງຂັນກໍຄື ອັນນີ້ຄືຜູ້ເຂົ້າແຂ່ງຂັນທັງຫົກຄົນ ທັງຫ້າຄົນເລີຍ. ຫາກຜູ້ໃດຜູ້ໜຶ່ງເຮັດພາລະກິດນີ້ສຳເລັດ ກໍຈະໄດ້ຮັບເງິນລາງວັນເລີຍ. ສ່ວນເງິນລາງວັນເຮົາຈະບໍ່ບອກເນາະວ່າຈຳນວນເທົ່າໃດ. ເພື່ອເປັນການໄມ່ເສຍເວລາ ເຮົາໄປເລີ່ມເກມກັນເລີຍ ໄປ. ໂອເຄ ຂ້ອຍຈະຈັບເວລາໃຫ້ພວກເຂົາ ຟັງເດີ ໜຶ່ງ ສອງ ສາມ let's go ໄປ ໄປ. ໂອເຄ ມີຄົນຈະເຕັມແລ້ວນະທຸກຄົນ. ຄົນນີ້ໜ້າຈະເປັນຜູ້ຊະນະ. ເອປິກແລ້ວ ຢ່າໂກງ. ນ້ຳມົນຜູ້ທີສອງ ນ້ຳມົນເລີຍ ຜູ້ທີສອງ ຜູ້ທີສາມ ນ້ຳມົນຜູ້ທີໜຶ່ງ. ເຊີນກີເລີເຕກັນ ເລີເຕກັນ ເຈີຍ ເຈີຍ ນ້ຳ ຜູ້ທີໜຶ່ງໄດ້ແລ້ວ ຜູ້ທີໜຶ່ງ ຍັງເຫຼືອສອງຕຳແໜ່ງ ເຫຼືອສອງຕຳແໜ່ງ. ໂອ້ ເຕັມເນາະ ເຕັມປຽດ ໂອເຄ ໄດ້ຜູ້ຊະນະແລ້ວ ເຫຼືອແຕ່ຖ້າຜູ້ທີສອງ ຜູ້ທີສາມ. ນຳເຫຼືອບານນະ ລຳເອີຍ ຊະນະ ຍ່ອງກອງມານີ້ກັນ ລຳຕາຍຢຸດຢູ່. ໂອ້ ອັນໃດລະເຈີຍ. ເປັນມານອນແລ້ວ ສະດຸເລີ. ມັນຍັງໄງເລີຍ ບໍ່ຮູ້ເດີ. ນາຍບຸນຊຽງ ກູເຈົ້າລາວບຸນຊຽງ ໂຍ ໂຍ ເດ ເດ. ເດ ວິໄລ ເດ. ນ້ອງໄລຊະນະຕິ. ອັງກະວັກຈອກວັກຈອກ ຂ້ອຍກຳລັງໃນພື້ນທີ່ເດ້. ເກັບສຽບຕໍ່ແລ້ວເດີ. ພໍຢູ່ ນາຍຕັບໄມ້ກໍພໍ ໄປນະ. ຍັງຈັບຜູ້ເຂົ້າແຂ່ງຂັນສອງຄົນ ສາມຄົນ ໄທຈະໂອ້ແລກຕະນະ. ໄດ້ແກ້ວທີສອງນະທຸກຄົນ ຄົນທີສອງໄດ້ແລ້ວ ຄົນທີສອງ. ລຳຢອຍໝໍ. ຕອນວ່າຢູ່ງູເອງ. ຢຸດເວລາ. ໂອເຄ ການແຂ່ງຂັນຮອບທີໜຶ່ງກໍຈົບລົງແລ້ວ. ຜູ້ທີໜຶ່ງໄດ້ແກ່ຜູ້ໂສມໜ້າ ອັນນີ້ຄືໂສມໜ້າຜູ້ທີໜຶ່ງ ເທົ່ານັ້ນ. ແລ້ວກໍຮອງມາຜູ້ທີ່ໃສ່ນ້ຳເຕັມແກ້ວຜູ້ທີສອງ ກໍຈະເປັນຜູ້ນີ້ ແລະຜູ້ທີສາມກໍຈະເປັນຜູ້ນີ້ເນາະ ແລະສອງຄົນທີ່ເຫຼືອເຮົາຈະຕັດອອກ ເພາະວ່າເຮົາເລືອກຜູ້ທີໜຶ່ງກັບຜູ້ທີສອງ ຜູ້ທີສາມແລ້ວ ສອງຄົນສຸດທ້າຍເຮົາຕ້ອງຕັດອອກ. ເລີ່ມເກມທີສອງເລີຍ ເພື່ອເພີ່ມຄວາມທ້າທາຍຫຼາຍຂຶ້ນ ເຮົາຈະເພີ່ມເປັນສອງແກ້ວເລີຍ ຜູ້ລະສອງແກ້ວເລີຍ. ຫາກຜູ້ໃດຊະນະ ຖືວ່າເກມເລີຍ ຊຸດນີ້ໄດ້ເຄື່ອງລາງວັນເລີຍ. ໂອເຄ ກັນເລີຍ Let's go ໜຶ່ງ ສອງ Let's go ໄປ. ອັດເລີຍນ້ອງມອນ ອັດເລີຍ ອັດເລີຍ. ໂອເຄ ໂອເຄ ເລີ່ມຕົ້ນເກມໄດ້ດີ. ຫຼານດອກເວນປີ. ໂອເຄ ສູ້ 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 ໜ້ານີ້ ເອົາ ໜ້າເຊຍ ເຊຍເລີຍ ເອົາເລີຍ ອາຍຸ ສູ້ ສູ້. ເກມ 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 ຜູ້ທີ່ ໂອເຄ ເຮົາກໍໄດ້ຜູ້ຊະນະແລ້ວເນາະ. ອັນນີ້ຄືໂສມໜ້າຜູ້ຊະນະ. ເອົາ ຂໍແນະນຳຕົວແດ່. ຊື່ທ້າວມິກກີ້. ມິກກີ້ຄືຜູ້ຊະນະຜູ້ທີໜຶ່ງເນາະ ແລ້ວກໍຜູ້ທີສອງກໍຄືຜູ້ນີ້ ສົມຫວັງ ແລ້ວຜູ້ທີສາມໄດ້ແກ່ ຕິດໆ. ໂອເຄ ແລ້ວກໍເຮົາຈະມອບເຄື່ອງລາງວັນໃຫ້ແກ່ທັງສາມຄົນນີ້ທີ່ໄດ້ຊະນະ. ແປະໆ ບໍ່ຕ້ອງ. ແລະນີ້ຄືລາງວັນຜູ້ທີໜຶ່ງເນາະ. ທຸກຄົນຄືຊິສົງໄສເນາະ ມັນເປັນອີ່ຫຍັງ ແຕ່ເຮົາຈະບໍ່ບອກວ່າມັນຄືອີ່ຫຍັງນີ້ ໃຫ້ທຸກຄົນໄປເດົາກັນເອງເດີ ລາງວັນອັນນີ້ມັນຄືອີ່ຫຍັງຢູ່ລຸ່ມນີ້. ຖ້າຢາກຮູ້ຢ່າລືມຄອມເມັນມາເດີ ດຽວຊິຕອບໃຕ້ຄອມເມັນໃຫ້. ແລະອັນນີ້ຄືລາງວັນຜູ້ທີໜຶ່ງເນາະ. ເຈົ້າ ຢຸດໄວ້. ແລະຕ້ອງຂອບໃຈທັງສາມຄົນນີ້ທີ່ໄດ້ມາຮ່ວມສະໜຸກນຳພວກເຮົາມື້ນີ້ ແລ້ວກະກ່ອນໄປຢ່າລືມກົດ ຕິດຕາມ ໄລ ກົດແຊ ກົດຕິດຕາມ ກົດກະດິ່ງໄປ ຝາກເປັນກຳລັງໃຈໃຫ້ ກົດກະດິ່ງກຣິ້ງກຣິ້ງ ແລະພວກເຮົາຊ່ອງ PSDM ຂໍລາກ່ອນ ບາຍບາຍ.